ຊື່ເຕ້ຍ. ຊື່ເຕ້ຍ. ໂດຍ. ຊື່ເຕ້ຍເນາະ. ໂດຍ. ອາຍຸຈັກປີລະ? 27. 27 ປີ. ໂດຍ. 27 ປີ ມີລູກຫ້າຄົນ. ໂດຍ. ໂອ້ ບັດທາງພໍ່ເພິ່ນເດຊະ? ພໍ່ເພິ່ນເສຍແລ້ວ. ພໍ່ເພິ່ນເສຍແລ້ວ. ໂດຍ. ຜ່າຫວ່າງເດືອນ 6. ຜ່າ. ໂດຍ. ເອົ້າ ຜ່າຢູ່ໃສຫັ້ນນະ? ຜ່າຢູ່ບ້ານລາວ. ໂອ້ ຕົວນ້ອຍນີ້ກໍທັນໄດ້ອອກປົກກະຕິ. ຜູ້ນ້ອຍນີ້ບໍ່? ຜູ້ນ້ອຍນີ້ກໍຍັງຖືພາຢູ່. ເດືອນ 6 ອັນເບິ່ງແລ້ວນີ້ບໍ່? ໂດຍ. ຊ່ວງໜ້າຝົນກີ້ນີ້? ໂດຍ. ໂອ້ ເພິ່ນເມືອເຮັດຫຍັງເກາະ? ເມືອປູກມັນ. ເມືອປູກມັນ. ໂດຍ. ຜ່າຢູ່ສວນມັນນີ້ບໍ່? ໂດຍ. ໂອ້ ເມືອປູກມັນຢູ່ບ້ານເພິ່ນ. ໂດຍ. ເພິ່ນຢູ່ບ້ານໃດ? ເພິ່ນຢູ່ບ້ານພູໄຊ ດົງໂພສີ. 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 ອໍ ຢູ່ດົງໂພສີ ເພິ່ນເມືອປູກມັນແຫຼະ. ວັນນີ້ຟ້າຝົນຕົກແຫຼະ ຖືກຟ້າຜ່າບາດນີ້. ໂດຍ. ສະຫວັນຮອດເຄິ່ງທາງແລ້ວ ເງິນບໍ່ພໍ ພາກັນຍ່າງມາ ພາກັນຍ່າງ ອັນມາລົງເຊໂນ ແລ້ວກະມາຮອດນັ້ນ ແລ້ວກະເງິນບໍ່ມີ ບາດນີ້ເພິ່ນບໍ່ໃຫ້ຂີ່ລົດ ກະຍ່າງມາ ພາລູກຍ່າງມາ. ມາຮອດສະຫວັນແລ້ວ ເພິ່ນໃຫ້ຍ່າງມາ. ໂດຍ. ບໍ່ມີເງິນເດ້ ບໍ່ມີເງິນຈ້າງເພິ່ນບາດນີ້. ມາແຕ່ບ້ານຜົວນະ. ໂດຍ. ແລ້ວກະຍ່າງມາ ພາລູກຍ່າງມາ. ມາແຕ່ບ້ານຜົວ ມາຮອດສະຫວັນແລ້ວ ເພິ່ນໃຫ້ຍ່າງມາ. ໂດຍ. ມາຮອດສະຫວັນນັ້ນ ມາລົງຢູ່ເຊໂນ. ມາລົງຢູ່ເຊໂນເຮົານີ້. ລົງໂດຍ ແລ້ວເງິນບໍ່ພໍບາດນີ້ ນີ້ໄດ້ມາຈ້າງແຕ່ຢູ່ສະຫວັນ ແລ້ວກໍມາຮອດເຊໂນ ແລ້ວກໍເງິນບໍ່ມີບາດ. ໄກເຕີບບໍ່ບ້ານເພິ່ນ? ກໍໄກເຕີບ. ທາງຫຼັກ 35 ພຸ້ນແລ້ວ. ໂອ້ ມາແຕ່ທາງພຸ້ນນະ ມາລົງຢູ່ເຊໂນແຫຼະ. ມາລົງຢູ່ສະຫວັນ ສະຫວັນແລ້ວຈ້າງລົງມາ ມາເຊໂນບາດນີ້. ແລ້ວກໍຈາກສະຫວັນມາເຊໂນຕໍ່. ໂດຍ. ແລ້ວບາດນີ້ເງິນບໍ່ມີ ໝົດຢູ່ນະຫັ້ນ ໝົດຢູ່ໝ່ອງລົງຢູ່ສະຫວັນຫັ້ນ ແລ້ວເງິນໃຫ້ເພິ່ນບາດນີ້ ເງິນບໍ່ມີ ເພິ່ນບໍ່ໃຫ້ຂີ່ລົດບາດນີ້. ອໍ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ເອົາ ເປີດພາບເປີດຄລິບມາມື້ນີ້ກະພໍດີທາງບ່າວແສນເດີນທາງເຂົ້າມາບ້ານໜອງຄຳແຮດພີ່ນ້ອງເອີຍເນາະ. ບ້ານໜອງຄຳແຮດ ເມືອງອຸທຸມພອນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເອີຍ. ເອົາ ພໍດີວ່າມື້ນີ້ພີ່ນ້ອງເອີຍ ທາງບ່າວແສນກະໄດ້ຮັບສາຍຈາກເອື້ອຍຄົນໜຶ່ງພີ່ນ້ອງເອີຍເນາະ. ເພິ່ນກະໂທຂໍຄວາມຊ່ວຍເຫຼືອພີ່ນ້ອງເອີຍ ໂທມາຫາທາງບ່າວແສນນີ້ແຫຼະເນາະ ວ່າໃຫ້ເຂົ້າມາເບິ່ງຄອບຄົວນີ້ແດ່ເນາະ. ເພິ່ນກະຄອບຄົວທີ່ວ່າທຸກຍາກເນາະ ແລ້ວກະລູກຜົວຕາຍປະ ຖືກຟ້າຜ່າ ເພິ່ນວ່າພີ່ນ້ອງເອີຍເນາະ. ມີລູກຢູ່ຫ້າຄົນ ມີລູກຢູ່ຫ້າຄົນ ແລ້ວກະຕອນນີ້ກະເພິ່ນນະມາອາໄສຢູ່ນຳພໍ່ນຳແມ່. ແຕ່ກ່ອນນະ ເພິ່ນນະເຄີຍສ້າງຄອບສ້າງຄົວຢູ່ບ້ານຜົວພີ່ນ້ອງເອີຍເນາະ. ເຄີຍສ້າງຄອບສ້າງຄົວຢູ່ບ້ານຜົວ ແລ້ວບາດນີ້ຜົວຖືກຟ້າຜ່າ ກໍເລີຍກັບມາຢູ່ນຳພໍ່ນຳແມ່ພີ່ນ້ອງເອີຍ. ພໍ່ແມ່ເພິ່ນກະເຖົ້າແລ້ວຫັ້ນນະພີ່ນ້ອງເອີຍເນາະ ກະເຮັດວຽກເຮັດງານຫຍັງກະບໍ່ຄ່ອຍໄດ້ແລ້ວຫັ້ນນະພີ່ນ້ອງເອີຍເນາະ. ຄືທາງລູກເຕົ້າເພິ່ນກະມາອາໄສຢູ່ນຳພໍ່ແມ່ເນາະ ມາອາໄສພັກເຊົາຫັ້ນແຫຼະພີ່ນ້ອງເອີຍ. ລູກເຕົ້າເພິ່ນກະຫຼາຍ ສີ່ຫ້າຄົນພີ່ນ້ອງເອີຍເນາະ. ກະຊິມາສຳພາດສອບຖາມເບິ່ງເລື່ອງລາວເພິ່ນກ່ອນວ່າເພິ່ນຂາດແຄນແບບໃດ ທຸກຍາກແບບໃດພີ່ນ້ອງເອີຍເນາະ. ເພິ່ນກະຂໍຄວາມຊ່ວຍເຫຼືອໃຫ້ເຂົ້າມາເບິ່ງຄອບຄົວເພິ່ນເນາະ ວ່າເພິ່ນຕ້ອງການໃຫ້ຊ່ວຍເຫຼືອຫຍັງພີ່ນ້ອງເອີຍ. ດຽວເຮົາຊິເຂົ້າໄປຖາມໄຖ່ສຳພາດເພິ່ນກ່ອນເນາະ ເບິ່ງນຳກັນເດີພີ່ນ້ອງເດີເນາະ. ໄປພີ່ນ້ອງເອີຍ ສະຫຼຸກສະຫຼອຍຢູ່ນີ້ເນາະ. ໂຕ ສະບາຍດີເດີ. ສະບາຍດີ. ໂດຍ ໂດຍ. ປາດໂຕ ນັ່ງສະຫຼຸກສະຫຼອຍຢູ່ນີ້ເນາະ. ໃຜອັນນີ້ ລູກຫຼານບໍ່ ຫຼືວ່າ ລູກມັນໝົດນັ້ນນະ. ລູກບໍ່? ລູກໝົດນະ. ລູກເບິດເລີຍ. ຫຼາຍປີຫົກປີເລີຍ. ລູກເບິດຫ້າຄົນເລີຍ. ໂດຍ ໂດຍ. ທາງນັ້ນກະສະບາຍດີເດີແມ່ເດີ. ຜູ້ນັ້ນ ແມ່ນໃຜເກາະ? ແມ່ບໍ່? ໂດຍ ແມ່. ໂດຍ ມີແຕ່ຜູ້ຊາຍເບິດບໍ່ລູກ? ຜູ້ຊາຍໝົດ. ໂທ້ ພີ່ນ້ອງເອີຍ ລູກຜູ້ຊາຍເບິດທຸກຄົນເລີຍເນາະ. ໂດຍ. ຄືຫົວພິງຫົວໄປເລີຍນີ້ເນາະ. ໂດຍ ໄລ່ລຽງກັນເລີຍ ທ້າຍປີ ຫົວປີບໍ່? ຈັກປີແຫຼະແຕ່ລະຄົນອັນນີ້? ຜູ້ໃດເປັນອ້າຍກົກໝູ່? ຜູ້ນີ້ເປັນອ້າຍ. ອ້າຍກັນ ຜູ້ນັ້ນເປັນນ້ອງຂອງຜູ້ນີ້. ຜູ້ນີ້ ຜູ້ນີ້ເປັນຜູ້ກົກ. ໂດຍ ຕໍ່ມາ ແລ້ວກໍຜູ້ນີ້. ໂດຍ ແລ້ວກໍຜູ້ນີ້ບໍ່? ໂດຍ ແລ້ວກໍຜູ້ນີ້ເນາະ ຜູ້ທີສີ່. ແລ້ວກໍຜູ້ທີຫ້າ ຜູ້ທີຫ້າ. ຜູ້ນີ້ເປັນຜູ້ທີໜຶ່ງ. ໂດຍ ຜູ້ທີໜຶ່ງ ຜູ້ທີສອງ ຜູ້ທີສາມ ຜູ້ທີສີ່ ຜູ້ທີຫ້າ. ໂທ້ ຫຼາຍຄົນດີໆເນາະ. ຜູ້ນັ້ນຊື່ວ່າຈັ່ງໃດລະ? ພາຍຸ. ຮະ? ພາຍຸ ຜູ້ອ້າຍ ພາຍຸ. ໂດຍ ນ້ອງສາຍຝົນ ຜູ້ນັ້ນ ສາຍຝົນ ພາຍຸ ສາຍຝົນເນາະ. ມີທັງພາຍຸ ມີທັງສາຍຝົນ. ຜູ້ນີ້ກີຕາ. ພາຍຸ ສາຍຝົນ ມານຳກັນເລີຍ. ໂດຍ. ຜູ້ນີ້ຫຍັງເກາະ? ໂຕໂນ່ ໂຕໂນ່ ໂຕນີ້ກີຕາ ກີຕາ ໂຕນີ້ນ້ອງສັງ. ໂອ້ ໂທ້ ພີ່ນ້ອງເອີຍເນາະ ຊື່ລູກເພິ່ນນີ້ກໍບໍ່ທຳມະດາ. ເອົາໃສ່ໄມໃຫ້ແດ່ ນີ້ໄມໃສ່ໃຫ້ແດ່. ໄດ້ບໍ່? ເດັກນ້ອຍກໍຖືວ່າຫຼາຍເດ້ພີ່ນ້ອງເນາະ ບໍ່ຮູ້ວ່າມັນຊິເປັນຈັ່ງໃດເນາະ. ເຮົາເອົາຖ່າຍລົງຢູທູບ ມັນກໍຊິ ສ່ວນຫຼາຍກໍເພິ່ນກໍຊິເຄັ່ງຄັດເລື່ອງເດັກນ້ອຍແດ່. ຢ້ານບາງເທື່ອກໍອາດຈະປິດຄວາມຄິດເຫັນນຳພີ່ນ້ອງເອີຍ. ເປັນຈັ່ງໃດກໍເລື່ອງລາວເຈົ້າ ເຈົ້າຊື່ວ່າຈັ່ງໃດເກາະ? ຊື່ເຕ້ຍ. ຊື່ເຕ້ຍ. ໂດຍ. ຊື່ເຕ້ຍເນາະ. ໂດຍ. ອາຍຸຈັກປີລະ? 27. 27 ປີ. ໂດຍ. 27 ປີ ມີລູກຫ້າຄົນ. ໂດຍ. ໂອ້ ບັດທາງພໍ່ເພິ່ນເດຊະ? ພໍ່ເພິ່ນເສຍແລ້ວ. ພໍ່ເພິ່ນເສຍແລ້ວ. ໂດຍ. ຜ່າຫວ່າງເດືອນ 6. ຜ່າ. ໂດຍ. ເອົ້າ ຜ່າຢູ່ໃສຫັ້ນນະ? ຜ່າຢູ່ບ້ານລາວ. ໂອ້ ຕົວນ້ອຍນີ້ກໍທັນໄດ້ອອກ ພໍຊິ ຜູ້ນ້ອຍນີ້ບໍ່? ຜູ້ນ້ອຍນີ້ກໍຍັງຖືພາຢູ່. ເດືອນ 6 ອັນເບິ່ງແລ້ວນີ້ບໍ່? ໂດຍ. ຊ່ວງໜ້າຝົນກີ້ນີ້? ໂດຍ. ໂອ້ ເພິ່ນເມືອເຮັດຫຍັງເກາະ? ເມືອປູກມັນ. ເມືອປູກມັນ. ໂດຍ. ຜ່າຢູ່ສວນມັນນີ້ບໍ່? ໂດຍ. ໂອ້ ເມືອປູກມັນຢູ່ບ້ານເພິ່ນ. ໂດຍ. ເພິ່ນຢູ່ບ້ານໃດ? ເພິ່ນຢູ່ບ້ານໂພໄຊ ດົງໂພສີ. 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 ອໍ ຢູ່ດົງໂພສີ ເພິ່ນເມືອປູກມັນແຫຼະ. ວັນນີ້ຟ້າຝົນຕົກແຫຼະ ຖືກຟ້າຜ່າບາດນີ້. ໂດຍ. ຜ່າກັນຫຼາຍຄົນ ແຕ່ວ່ານັ່ງຮຽງກັນເຈັດແປດຄົນກໍບໍ່ໄດ້ຜ່າ ຜ່າແຕ່ລາວຜູ້ດຽວ. ໂອ້ ຄົນຢູ່ນຳກັນແປດຄົນ ນັ່ງຢູ່ຖຽງ. ຢູ່ຖຽງເລີຍບໍ່ນີ້ນະ? ໂດຍ ນັ່ງໃກ້ກັນແບບນີ້ແຫຼະ. ນັ່ງໃກ້ ຍັງ ເຮົາຍັງຈຸ້ມກັນແບບຊີ້. ໂດຍ. ປົບຝົນເດ້ ໄປແລ້ວ ພັດຜ່າ ພັດຜ່າແຕ່ເພິ່ນຜູ້ດຽວ. ໂອ້. ລົງແຕ່ເພິ່ນຜູ້ດຽວ ກາຍນັ້ນຍັງໝົດແປດຄົນນະ. ຄົນຢູ່ໃກ້ກັນນະ ຖືວ່າຍັງເບິດ. ໂດຍ. ບັດ ອັນ ບັດລາວບັດຖືກຟ້າຜ່າ. ໂດຍ. ໂອ້ ລົງມາໂດຍຕົງໄດ້ບໍ່ ຫຼືວ່າແນວໃດ? ແບບຄວັນຕວດຢູ່ໃນຫົວຫັ້ນນະ ແບບ ແລ້ວກໍລົ້ມເລີຍ. ນັ້ນເລີຍນະ ໄປແລ້ວກັນເນາະ. ໂດຍ. ເຈົ້າກໍໄປນຳບໍ່ຕອນນັ້ນ? ບໍ່ໄດ້ໄປ. ອັນນັ້ນກັບນັ້ນໄດ້ໄປນຳ ໄປຮອດຫັ້ນແລ້ວຂຶ້ນມາຊົງ ອັນມື້ເພິ່ນຊິຕາຍນັ້ນ. ຂຶ້ນມາຊົງແລ້ວ ລູກນະກໍດິນເພີ້ແລ້ວກໍໄປພໍ່ນະ. ມັນນຳນ້ອງສາວ. ແມ່ຕູ້ມານັ່ງພີ້ໄດ້ບໍ່? ຊິຖາມນຳຫັ້ນນະ. ໃຫ້ລາວນັ່ງນຳກ່ອນພີ່ນ້ອງເອີຍເນາະ. ນີ້ນັ່ງນຳຫຼານນີ້ກໍໄດ້ນີ້ ນັ່ງນຳລູກນຳຫຼານນີ້ກໍໄດ້ພີ່ນ້ອງເອີຍເນາະ. ມື້ກໍບໍ່ທັນຮອດຊື່ດອກ 4 ຄ່ຳແລ້ວກໍໂທມານະ ທະຫານ 3 ໂມງ ເຂົາສົ່ງຂ່າວມາໃຫ້ວ່າ ສົ່ງຂ່າວມາ ແມ່ນໃຜຊື່ເຕ້ຍວ່າ ຂ້ອຍນີ້ແຫຼະວ່າ ຜົວເຈົ້າຕາຍແລ້ວໄດ໋ ຟ້າຜ່າ ເຂົາວ່າ. ໂອ້. ເອົາ ຕາຍໄດ້ໃດວະ ຄືລາວຫາກະເມືອຫວ່າງອັນນີ້ນີ້. ເອົ້າ ເຂົາໂທມາວ່າ ເຈົ້າເກັບເຄື່ອງໄປໂລດເດີວ່າ. ໂອ້ ເພິ່ນມາແຈ້ງວ່າເສຍແລ້ວເນາະ. ໂດຍ. ທາງນີ້ກໍເກັບເຄື່ອງແລ້ວກໍ ທາງນີ້ກໍຕຽມຊິເມືອແຫຼະ ບັດນີ້ເພື່ອເມືອຮອດກໍບໍ່ທັນແຫຼະ ຄ່ຳແຫຼະ ບໍ່ທັນຊ້ຳ ເພິ່ນກໍໄປຝັງກ່ອນ. ໂອ້ຍ ພີ່ນ້ອງເອີຍເນາະ ລູກກໍກຳລັງ ຢູ່ແຕ່ທ້ອງຢູ່ນີ້ນັ້ນ ນັ້ນອອກ ຜູ້ນີ້ກໍຍັງບໍ່ໄດ້ອອກ ຜູ້ ອັນນີ້ນະລູກເພິ່ນເບິດເລີຍແລ້ວບໍ່? ແມ່ນໝົດ ແຫຼະ. ຈັກປີກໍເພິ່ນ? ອັນພໍ່ນ້ອງໆເພິ່ນນີ້ນະ 46 46 ໂມງ 46 ຫຼື 47 ນີ້ລະ 47. ໂອ້ 40 ກວ່າປີບໍ່? ໂດຍ. ໂອ້ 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 ນັ່ງດີລູກ ນັ່ງດີ. ຮູ້ສາເຫດຢູ່ບໍ່ວ່າເປັນຫຍັງ ອັນ ຟາຈັ່ງຟາ? ເຂົາເບິ່ງ ບໍ່ຮູ້ ຖົງໆ ຖົງເຊີຈະມີ ບໍ່ໄດ້ມີຫຍັງ ມີເງິນ 50 ພັນ ກັບແໜບອັນລົກໂນດນັ້ນອັນໜຶ່ງ. ໂອ້ ອັນເອື້ອຍນ້ອງເຂົາກວດເບິ່ງ ເພິ່ນກວດເບິ່ງໃນຕົນໂຕນັ້ນບໍ່? ໂດຍ. ໃນຕົນ ໂທລະສັບຫຍັງກໍບໍ່ມີ ມີແຕ່ແໜບອັນໜຶ່ງ ແລ້ວກໍເງິນ 50 ພັນ. ເງິນ 50 ພັນນັ້ນກໍແມ່ເຖົ້ານີ້ແຫຼະ ໄປຊື້ເຂົ້າ ໄປຊື້ເຂົ້າ ໄປຊື້ເຂົ້າແລ້ວ ຄັນມີເງິນກໍຂາຍເຂົ້າເປົາໜຶ່ງ ຊື້ໃຫ້ລູກ ວ່າລູກເພິ່ນໄປນຳເດ້ນີ້ ໄປນຳ ຄັນພໍ່ໄປແລ້ວໄປນຳໝົດ. ໂດຍ ໂດຍ. ຢາກໄປໃສກໍພໍ່ເອົາໄປນຳເດ້ ໄປທາງໃດກໍ ເລີຍວ່າເປັນນຳແໜບນຳບໍ່ເນາະ? ຈັ່ງວ່າ ມີກະແສ ກະແສດຶງດູດຊີ້ນະ. ສາຍຝົນ ບາງຄົນກໍວ່າຄາດລາວຊິເປັນແນວນັ້ນ ບາງຄົນກໍຢ້ານເປັນນຳແໜບ ຢ້ານມັນດູດ. ມັນກໍຫຼາຍແນວຄິດເນາະ. ໂດຍ. ຫຼາຍຄົນຄິດ. ຢ່າເຮັດນ້ອງນະລູກ. ເພາະວ່າບາງເທື່ອເອົາໃສ່ຕິດຖົງຕິດໄຖໄວ້ ລືມເອົາອອກຊະຊີ້ເນາະ. ໂດຍ. ເປັນຕາຢ້ານເດ້ ເອົາໃຫ້ນ້ອງແດ່ ຍາມຟ້າຍາມຝົນນີ້ກໍ ບໍ່ເພິ່ນວ່າລະວັງກໍບໍ່ຈັກລະວັງແດ່ເນາະ. ນ້ອງຊິໄຫ້ ລະວັງແຫຼະ. ນ້ອງສາວເພິ່ນໂທມາ ເຮີ ມືປູກມັນນຳ ມາຢູ່ພີ້ແຫຼະ. ມາພີ້ແບບບໍ່ມີເງິນມີຄຳແຫຼະ ຫາວ່າຈະຫາເງິນອອກລູກ ຜູ້ນີ້ນະ ລູກສາວແມ່ບໍ່? ລູກສາວແມ່. ແມ່ມີລູກຈັກຄົນ? ແມ່ນະມີຫຼາຍນະລູກນະ. ມີຫຼາຍຄົນບໍ່? 10 ປາຍພຸ້ນ. ປາ 10 ກວ່າຄົນ. ຢູ່ຄອບຄົວເຂົາ ຄອບຄົວຂອງເຂົາ ຕ່າງຄົນຕ່າງມີຄອບຄົວແລ້ວເນາະ. ແລະນ້ອງ ອັນ ນ້ອງເຕ້ຍນີ້ເດ້ສະ ເພິ່ນຈະໄດ້ ອັນ ຄອບຄົວເພິ່ນນະ ປັດຈຸບັນນີ້ນະ? ປັດຈຸບັນນີ້ກໍຢູ່ນຳພໍ່ນຳແມ່ນີ້ແຫຼະ ທຸກຢ່າງແຫຼະ. ຢູ່ນຳພໍ່ນຳແມ່ປັດຈຸບັນນີ້ເນາະ. ໂດຍ. ມາອາໄສຢູ່ນຳພໍ່ນຳແມ່. ແຕ່ກ່ອນນະເພິ່ນກໍຢູ່ນີ້ບໍ່? ຕອນເພິ່ນມີຜົວ. ແຕ່ກ່ອນນີ້ກໍມາຢູ່ນຳຜົວ ຢູ່ນຳຜົວ ປູກມັນຢູ່ນຳຜົວ ມາຫາເງິນຢູ່ພຸ້ນລ້ຽງລູກ. ໂອ້ ບໍ່ມີ ແຕ່ກ່ອນນະຢູ່ນຳລູກນຳຜົວພຸ້ນ. ໂດຍ. ບັດນີ້ເພິ່ນເສຍ ເຮົາກໍມາຢູ່ນຳແມ່ບັດນີ້. ໂດຍ. ຍັງບໍ່ໄດ້ມີເຮືອນບໍ່ຢູ່ພຸ້ນກະ ຕອນຢູ່ນຳຜົວ? ຕູບ. ຢູ່ຕູບ ແຕ່ວ່າເພິ່ນກໍມ້າງຖວາຍຍາຄູຢູ່ວັດ. ເອົ້າ ຄືມ້າງຖວາຍ? ເພິ່ນວ່າຕາຍມີແຮງແລ້ວບໍ່ໃຫ້ເອົາໄວ້ວ່າ. ອໍ ອັນຕູບທີ່ວ່າເຈົ້າຢູ່ຫະ? ໂດຍ. ແລ້ວມ້າງໄປຖວາຍຍາຄູ. ຢູ່ຕູບແບບນີ້ບໍ່? ໂດຍ. ແຕ່ກ່ອນຈະຢູ່ບ້ານຜົວນະກໍຢູ່ຕູບ. ໂດຍ. ບັດນີ້ອັນລູກຜົວເສຍເພິ່ນກໍມ້າງອອກ. ໂດຍ. ມ້າງຖວາຍໝົດ ຖວາຍ ມ້າງຖວາຍຍາຄູ. ຖວາຍຍາຄູ. ໂອ້ ກໍບໍ່ໄດ້ມື້ດອກ ເຂົາໂທມາຖາມວ່າຊິເຮັດແນວໃດເຮືອນນະ ສຸດແລ້ວດອກ ເຂົາເວົ້ານະ. ແລ້ວແຕ່ທາງນັ້ນ. ມື້ກໍມື້ບໍ່ໄດ້ເດ້ ບາດນີ້ຢູ່ບັດນີ້ ຍາກ. ເຈົ້າເພິ່ນເມື່ອຍໄປຈັກແລ້ວເນາະ ທາງນ້ອງໆເພິ່ນພີ່ນ້ອງ. ລີ້ນ. ລີ້ນ. ໂອ້ຍເນາະ ບໍ່ໄດ້ ກໍເປັນໄຂ້ ເມື່ອໄປໂຮງຮຽນ. ເປັນໄຂ້ບໍ່? ໂດຍ. ມານະກໍບໍ່ມີເງິນມີຄຳ ມານ້ອງສາວນະເງິນແສນໜຶ່ງ ມາແລ້ວກໍແລ້ວວ່າມີແມ່ລູກແມ່ເຂົາ ລົດກໍກາຍມາຫັ້ນນະ. ໂດຍ. ມາແຕ່ຮອດສະຫວັນ ຮອດເຄິ່ງທາງແລ້ວ ເງິນບໍ່ພໍ ພາກັນຍ່າງມາ ພາກັນຍ່າງ. ສະຫວັນມາລົງເຊໂນ ແລ້ວກໍມາຮອດນັ້ນ ແລ້ວກໍເງິນບໍ່ມີ ບັດນີ້ເພິ່ນບໍ່ໃຫ້ຂີ່ລົດ ກໍຍ່າງມາ ພາລູກຍ່າງມາ. ມາຮອດສະຫວັນແລ້ວເພິ່ນໃຫ້ຍ່າງມາ. ໂດຍ ບໍ່ມີເງິນເດ້ ບໍ່ມີເງິນຈ້າງເພິ່ນບັດນີ້. ມາແຕ່ບ້ານຜົວນະ. ໂດຍ. ແລ້ວກໍຍ່າງມາ ພາລູກຍ່າງມາ. ມາແຕ່ບ້ານຜົວນະ ມາຮອດສະຫວັນແລ້ວເພິ່ນໃຫ້ຍ່າງມາ. ໂດຍ ມາຮອດສະຫວັນນັ້ນ ມາລົງຢູ່ເຊໂນ. ມາລົງຢູ່ເຊໂນເຮົານີ້. ລົງໂດຍ ແລ້ວເງິນບໍ່ພໍບັດນີ້ ນີ້ໄດ້ມາຈ້າງແຕ່ຢູ່ສະຫວັນ ແລ້ວກໍມາຮອດເຊໂນ ແລ້ວກໍເງິນບໍ່ມີບາດ. ໄກເຕີບບໍ່ບ້ານເພິ່ນ? ກໍໄກເຕີບ. ທາງຫຼັກ 35 ພຸ້ນແຫຼ້ວ. ໂອ້ ມາແຕ່ທາງພຸ້ນນະ ມາລົງຢູ່ເຊໂນແຫຼະ. ມາລົງຢູ່ສະຫວັນ ສະຫວັນແລ້ວຈ້າງລົງມາ ມາເຊໂນບັດນີ້. ແລ້ວກໍຈາກສະຫວັນມາເຊໂນຕໍ່. ໂດຍ. ແລ້ວບັດນີ້ເງິນບໍ່ມີ ໝົດຢູ່ນະຫັ້ນ ໝົດຢູ່ໝ່ອງລົງຢູ່ສະຫວັນຫັ້ນ ແລ້ວເງິນໃຫ້ເພິ່ນບັດນີ້ ເງິນບໍ່ມີ ເພິ່ນບໍ່ໃຫ້ຂີ່ລົດບັດນີ້. ອໍ ແລ້ວຍ່າງມາ ພາກັນຍ່າງມາບັດ. ຍ່າງມາຈັກຄົນ? ຍ່າງມາເບິດແລ້ວນີ້. ເບິດນີ້ເລີຍ. ໂດຍ. ຫົກຂີ້ດິນຫົກຂີ້ຫຍ້າມານຳທາງນັ້ນແຫຼະ. ອໍ. ມາຮອດສະໜາມໄຊ ເຂົາວ່ານີ້ແມ່ນລູກແມ່ນະ. ເອົາ ທາງນີ້ເດ້ ເຮົາທາງບໍ່ໄດ້ມີຜູ້ໃດໄປຮັບບໍ່ຊະ? ບໍ່ ແລະບໍ່ມີໂທລະສັບເດ້. ບໍ່ຕິດຕໍ່ກັນບໍ່ໄດ້ເລີຍ. ບໍ່ ບໍ່ໄດ້ມີໂທລະສັບ ບໍ່ໄດ້ມີຫຍັງ ໂທລະສັບກໍບໍ່ມີ. ຈັກຊິໂທຫາໃຜເນາະ. ໂດຍ ມີແຕ່ພາກັນຍ່າງມາ. ພາກັນຍ່າງມາຮອດພີ້ເລີຍ. ໂດຍ. ຮອດພີ້ເລີຍບໍ່? ຮອດພີ້ແຫຼະ. ມາແວ່ມາ ພາກັນມາ ໂອ້ຍ ມາຊື່ ມາພາລູກມາກິນນ້ຳ ເຂົາເວົ້ານັ້ນ ສະໜາມໄຊ. ເພິ່ນກໍໃຫ້ຊຶງແວ່ພັກຜ່ອນກ່ອນຈັ່ງເມືອເພິ່ນ. ແບບວ່າມີຄົນຖາມບໍ່? ໂດຍ. ອໍ ມີຄົນຖາມວ່າມາແຕ່ໃສຊີ້ບໍ່? ໂດຍ. ເພິ່ນວ່າມາແຕ່ໃສ? ວ່າມາແຕ່ບ້ານຜົວວ່າ. ເອົາ ຄືຍ່າງມາວ່າ ຍ່າງມາບໍ່ມີເງິນຈ້າງຄ່າລົດວ່າ. ເພິ່ນບໍ່ໃຫ້ຂີ່ລົດແລະເງິນບໍ່ມີ ກໍເລີຍພາກັນຍ່າງມາວ່າ. ອໍ ວ່າຊິຂີ່ລົດໂດຍສານເພິ່ນກໍບໍ່ໃຫ້ຂີ່ມານຳເນາະ. ໂດຍ. ຊຶງມາຕາມຮົ່ມຫັ້ນແຫຼະ ມັນແດດເດ້ ເພື່ອຊິຮອດ. ໂອ້ຍ ພາກັນຍ່າງມາຈົນຮອດພີ້ເນາະ ວ່າແລ້ວກໍໂທລະສັບກໍບໍ່ມີ ຈັກຊິໂທຫາໃຜບາດນີ້. ໂດຍ. ໂອ້ຍ ພີ່ນ້ອງເອີຍ. ຄັນວ່າ ຄັນມີໂທລະສັບ ໂທລູກຫຼານມື້ນັ້ນໄປຮັບເອົາກໍໄດ້. ມັນໜຶ່ງບໍ່ຈັກທາງຊ່ອງທາງຕິດຕໍ່ກັນເນາະ. ມັນບໍ່ມີເລີຍ. ແລ້ວມາຢູ່ນຳແມ່ນີ້ໄດ້ດົນແລ້ວບໍ່? ມາຫວ່າງເດືອນ 6 ນີ້. ອໍ ຊ່ວງເດືອນ 6 ຊ່ວງເພິ່ນເສຍນັ້ນເລີຍເນາະ. ໂດຍ. ແຕ່ກ່ອນນະກໍວ່າຊິພາກັນສ້າງຄອບສ້າງຄົວຢູ່ບ້ານຜົວພຸ້ນແຫຼະບໍ່? ໂດຍ. ເຮັດເຮືອນເຮັດຊານຢູ່ພຸ້ນບໍ່ ແຕ່ກ່ອນນະ? ໂດຍ. ຄຳປູ່ຍ່າກໍຕາຍໝົດແລ້ວ. ປູ່ຍ່າເພິ່ນກໍເສຍໄປແລ້ວ. ເສຍໝົດແລ້ວ. ຍັງແຕ່ນ້ອງສາວ. ແຕ່ນ້ອງສາວກັບນ້ອງຊາຍ. ນ້ອງສາວລາຫັ້ນແຫຼະ ເອົາເງິນໃຫ້ແສນໜຶ່ງ ຍັງໄດ້ໂທມາ. ທາງບໍ່ແລ້ວກໍທາງນັ້ນກໍບໍ່ມີຄືກັນນະ ບໍ່ແລ້ວກໍເນາະ. ໂດຍ. ຈັກຊິອາໄສໃຜເນາະ ຈັກຊິເພິ່ງໃຜນະ ບໍ່ແລ້ວກໍໄດ້. ຄືຈ້າງມາແຕ່ບ້ານຮອດສະຫວັນເນາະ ມັນກໍຈະເງິນຈຳເສັ້ນ. ໂດຍ. ບັດຄືປັດຈຸບັນນີ້ເດ້ ເພິ່ນພາກັນຢູ່ກັນ ຫາຢູ່ຫາກິນໄດ້ໃດຊະຊຸມມື້ນີ້? ຢູ່ກັນນີ້ແຫຼະ ຫາ ມົດດຳມົດແດງ ຂຸດກະປູ ຫາໜໍ່ໄມ້. ອໍ ຫາແຍ່ໄຂ່ມົດແດງ. ອໍ ໄປຫາ ລູກໄຂ່ລູກນັ້ນນີ້ແຫຼະ ບໍ່ໄດ້ໄປລະ. ປົກກະຕິແລ້ວກໍບໍ່ໄດ້ຢູ່ບໍ່? ໄປ ຢູ່ແລ້ວໄປຫາ. ບໍ່ໄດ້ໄປແຕ່ເຫິງແລ້ວ ລູກໄຂ້ ລູກບໍ່ສະບາຍ. ລູກກໍບໍ່ສະບາຍເນາະ. ໂດຍ. ລູກບໍ່ສະບາຍເປັນໄຂ້. ໄຂ້ ທັງໄອທັງຜິວ. ທັງໄຂ້ທັງໄອ. ເພາະວ່າຊ່ວງນີ້ນະ ຄົນເປັນໄຂ້ແດ່. ແຕ່ຂະໜາດຜູ້ອັນເວົ້າຢູ່ນີ້ກໍຍັງເປັນຫວັດກຶກໆກາກໆຢູ່. ໃຫ້ກິນນຳ. ເປັນຫຍັງເນາະ? ພີ່ນ້ອງກໍແມ່ນຢູ່ດອກ ຄອບຄົວເຂົາ ເຂົາກໍ ໄອ້ນ້ອງກໍບໍ່ມີ ບໍ່ມີຄືກັນ ຄືໃນນີ້ແຫຼະ. ເອື້ອຍກໍບໍ່ມີ. ໄດ້ຄັນໄດ້ນີ້ກໍ ບໍ່ແລ້ວກໍທີ່ວ່າອາໄສຢູ່ນຳກັນຢູ່ໃນຂອບເຂດນີ້ນະ ເປັນພີ່ນ້ອງກັນເບິດບໍ່ຢູ່ນີ້? ໂດຍ. ອັນນີ້ກໍລູກແມ່ຄືກັນ. ນີ້ກໍເອື້ອຍ. ເອື້ອຍຄືກັນ ອັນນີ້ກໍ ແລ້ວກໍຕ່າງຄົນຕ່າງ ຕ່າງບໍ່ມີ. ອັນປັດຈຸບັນນີ້ເຮົາຢູ່ ໝ່ອງເຮົາຢູ່ນີ້ ອັນບ້ານໄດ້ບໍ່ ຢູ່ບ້ານໃດ? ເອົ້າ ຢູ່ນີ້ເລີຍ ແລ້ວກໍມັນບ່ອນໃດກໍພີ່ນ້ອງດຽວກັນນະ. ຈຸມເຈອັນໂດນ ແບບບໍ່ມີດິນຢູ່ບ້ານເດ້ ມີດິນຢູ່ນາ ແລ້ວກໍພາກັນປູກຢູ່ພີ້. ຢູ່ບ້ານນະບໍ່ມີດິນ. ແລ້ວກໍພາກັນອາໄສຢູ່ນີ້ເປັນຫຼັກເລີຍເນາະ. ໂດຍ. ເປັນວຽກເປັນງານມາ ໄປວຽກຫັ້ນວຽກນີ້ກໍເພິ່ນເຮົາໄປ. ອໍ ເປັນບຸນເປັນທານ. ໂດຍ ໂດຍ ໂດຍ. ເປັນຊອກເປັນຊຸມ. ແລະທາງຄອບຄົວເພິ່ນນີ້ເດ້ ເພິ່ນຂາດແຄນແບບໃດຈ້ະຊຸມື້ນີ້? ຢູ່ ເວົ້າເລື່ອງຂາດແຄນ ບໍ່ມີຫຍັງ ອີ່ຫຍັງກໍບໍ່ມີ. ມາກໍມີ ມາແຕ່ໂຕ ແຕ່ກັບລູກ. ມັນກໍຄືປັດຈຸບັນນີ້ກໍບໍ່ໄດ້ມີຫຍັງເນາະ. ໂດຍ. ກໍບໍ່ມີຫຍັງ. ໝ່ອງຢູ່ໝ່ອງເຊົານີ້ເນາະ ວ່າແລ້ວກໍ ໂດຍ ບໍ່ໄດ້ມີຫຍັງ. ໄປຢູ່ແມ່ນີ້ແຫຼະນະ ແມ່ກໍ ແມ່ກໍໄປເຖົ້າແລ້ວ ມີອ້າຍນ້ອງເຂົາກໍຢູ່ກັບເຂົາ. ວ່າແລ້ວກໍຕ່າງຄົນຕ່າງ ຕ່າງຄົນຕ່າງ ມີຄອບຄົວໄປແລ້ວເນາະ ແຕ່ລະຄົນກໍໄດ້. ເອົາ ພາກັນເຮັດຄອຍຫາໄປຫັ້ນແຫຼະເນາະ. ຄອຍຫາແຫຼະ ມື້ເລີໄດ້ກໍໄດ້ກິນ ມື້ເລີບໍ່ໄດ້ແລ້ວກໍຢ່າ. ອາການແຕ່ເຂົາສຳບາຍ ແຕ່ເຂົາໂຫຍຄືໂຫຍຄືເຫຼືອ ເຂົາກິນກໍກິນໜ້ອຍ. ເພິ່ນຢູ່ໄຮ່ຢູ່ນາເນາະ. ໂດຍ. ມີຢູ່ດອກກິນ ເຂົາຊື້ ຄັນຫາມີເງິນຊື້ເຂົາ. ຄັນຫາມີເຮົາກໍຊື້ເຮົາຢູ່. ຄືທາງນ້ອງເພິ່ນນີ້ກໍໄປໃສແຫຼະ ໄປທາງໃດກໍຍາກແດ່ເນາະ. ໄປບໍ່ໄດ້ ຍາກລູກ. ຄັນວ່າເພິ່ນໄປນີ້ ນີ້ໄປນຳໝົດ ແຫ່ໄປໂລດ. ແຕ່ກ່ອນກໍບໍ່ໄດ້ ກໍໄປນຳຕິເລີຍຈ້ະ ໄຫ້ແຊວແຊວໄປນຳ. ກໍຊິຍາກ ໄປຢູ່ນຳແມ່ໃຫຍ່ ມັນກໍໄປຢູ່ ໄຫ້ໄປນຳ. ໝົດຄົບເດ້ລູກ. ໝົດໂຄວິດໄດ໋. ມື້ນີ້ລະເປັນໄອ ໄອຄື ໄດ້ໄປສອງຄົນນະ. ອໍ ໄຂ້ ເປັນໄຂ້ ທັງໄຂ້ທັງໄອ ບໍ່ໄດ້ໄປໂຮງຮຽນມັນ. ອັນນອນເດ້ ນອນ ເອີຍ ໃຜຈະນອນຢູ່ນີ້ນະ? ເຮົາກໍນະ. ກໍແມ່ຕູ້ຕົວນັ້ນ ແມ່ຕູ້ຕົວນັ້ນກໍ ນອນຢູ່ຄິມໜອງຄິມໜອງໄວ້ໄປຊິໂລດເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ກະມາເບິ່ງກ່ອນພີ່ນ້ອງເອີຍເນາະ ວ່າເປັນແນວໃດຫັ້ນນະ ກະຍັງບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍ ມາເປັນເທື່ອແລກເນາະ ກະມາຖາມມາໄຖ່ເພິ່ນກ່ອນວ່າເພິ່ນພາກັນຢູ່ ຫຼາຍຢາກຫຼິ້ນນີ້ບໍ່? ຫາຢູ່ຫາກິນແບບໃດ? ໃຊ່ ເນາະ. ໃຊ່ລູກ ອ້າຍນະ. ລູກເຕົ້າ ກໍບໍ່ໄດ້ໄປໂຮງໝໍ ລູກເຕົ້າກໍກຳລັງພວມໃຫຍ່ເນາະ ພໍ່ເພິ່ນແບບຫາເສຍກ່ອນພີ່ນ້ອງເອີຍ. ກໍໄດ້ທຳມະຊາດ ເຈັບທ້ອງ ກໍແມ່ນີ້ແຫຼະເປັນຜູ້ຄູ່ຜູ້ຂ່າວຜູ້ເບິ່ງ. ອໍ ກັບອ້າຍນີ້ ໜູນີ້ແຫຼະ. ມີແຕ່ຜູ້ຊາຍເບິດເລີຍ. ຊາຍໝົດ. ຜູ້ຊາຍໝົດ. ນັ່ງລົງໝົດເນາະ. ແຕ່ລະຄົນກະຈັກປີແລ້ວ ແຕ່ລະຄົນ ລູກແຕ່ລະຄົນ? ຜູ້ອ້າຍຫັ້ນ 9 ຜູ້ອ້າຍຫັ້ນ 9 ປີ. ໄລ່ລຽງກັນລົງມາ ໄລ່ລຽງກັນມາລົງເລີຍ. ປີ ປີ ໂດຍ. ຄືແບບວ່າຕັ້ງເອົາເລີຍບໍ່ ຫຼືວ່າໃດໆ? ກິນຢາບໍ່ໄດ້ ຢາທຸກຍາກແຫຼະ ຊື້ໜຶ່ງເພິ່ນວິດອັນໜຶ່ງ. ໂອ້ ອັນນີ້ເພິ່ນບໍ່ສະບາຍເລີຍເນາະ. ໂອ້ຍ ໄຫ້ເປັນໄຂ້. ເອົາ ພີ່ນ້ອງເອີຍເນາະ ກະມື້ນີ້ກະເຮົາມາຖາມມາໄຖ່ເນາະ ຄອບຄົວຂອງທາງນ້ອງເຕ້ຍເນາະ ທີ່ວ່າອາໄສຢູ່ນຳພໍ່ນຳແມ່ນີ້ແຫຼະພີ່ນ້ອງເອີຍ. ພໍ່ແມ່ເພິ່ນກະບໍ່ມີຄືເຫັນນີ້ແຫຼະພີ່ນ້ອງເອີຍ ຕາມສະພາບເນາະ ໝ່ອງຢູ່ໝ່ອງເຊົາເພິ່ນກະປະມານນີ້ພີ່ນ້ອງ ອາໄສຢູ່ໄຮ່ຢູ່ນາເປັນຫຼັກເປັນແຫຼ່ງເນາະ. ເຮືອນກະຢູ່ນີ້ ນາກະຢູ່ນີ້ເນາະ ຢູ່ໝ່ອງດຽວກັນ. ຄືທາງນ້ອງເຕ້ຍເພິ່ນນີ້ກະ ຫຼັງຈາກທີ່ລູກຜົວເສຍຊີວິດ ແລ້ວກະໄດ້ກັບມາຢູ່ນຳພໍ່ນຳແມ່ ພໍ່ແມ່ເພິ່ນກະເຖົ້າແລ້ວເນາະ ຄືຕ່າງຄົນກະຕ່າງມີຄອບຄົວເນາະ. ໂດຍ. ຕ່າງຄົນຕ່າງມີຄອບຄົວໄປ ແຕ່ລະຄົນກະໄດ້ພີ່ນ້ອງເອີຍ. ແຕ່ກ່ອນນີ້ກະເມືອຢູ່ນຳບ້ານຜົວ ໂດຍ ວ່າຊິພາກັນສ້າງສາຢູ່ພຸ້ນເນາະ. ໂດຍ. ພໍລູກຜົວເພິ່ນເສຍແລ້ວກະໄດ້ກັບມາຢູ່ນຳພໍ່ນຳແມ່ ແລ້ວກະມື້ນີ້ທາງພໍ່ແມ່ກະບໍ່ມີ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຫາຢູ່ຫາກິນນຳກະບໍ່ທ່ວງບໍ່ທັນເນາະ. ໂດຍ. ຫາເງິນຫາຄຳນຳກະບໍ່ທ່ວງບໍ່ທັນພີ່ນ້ອງເອີຍ. ມື້ນີ້ກະທາງໝໍແສງກະເລີຍມາຖ່າຍສຳພາດຖາມໄຖ່ເພິ່ນເນາະ. ກະເບິ່ງນຳກັນພີ່ນ້ອງເອີຍເນາະ ທາງພໍ່ແມ່ພີ່ນ້ອງ ແລ້ວແຕ່ພໍ່ແມ່ພີ່ນ້ອງເພິ່ນຊິພິຈາລະນາພີ່ນ້ອງເອີຍເນາະ. ທາງຄອບຄົວຂອງທາງນ້ອງເຕ້ຍ ກະເລື່ອງລາວຂອງເພິ່ນກະ ຄືລູກຜົວກະເສຍໄປແລ້ວເນາະ ກະອາໄສລ້ຽງລູກຫ້າຄົນບາດນີ້ເນາະ. ໂດຍ. ຢູ່ນຳພໍ່ນຳແມ່ກະບໍ່ທ່ວງບໍ່ທັນ ບາງເທື່ອກະໄດ້ເນາະ. ໂດຍ. ເຮົາກະມີແຕ່ເປັນກຳລັງໃຈໃຫ້ສູ້ໆຫັ້ນແຫຼະເນາະ. ໂດຍ. ມີຫຍັງເຮັດກະເຮັດໄປ ຫາໄປຫັ້ນແຫຼະ. ຄືຊຸມື້ນີ້ກະເຈົ້າບໍ່ໄດ້ໄປເຮັດວຽກທາງໃດແມ່ນບໍ່? ບໍ່ ບໍ່ໄດ້ໄປ. ຍາກລູກ ໄປທາງໃດກໍບໍ່ໄດ້ ໄປ ໄປຫາກິນນຳໝູ່ແຍ່ໄຂ່ມົດແດງ ຫາໜໍ່ໄມ້ແກງ. ກໍໄດ້ຢູ່ບໍ່ແຍ່ໄຂ່ມົດແດງ? ກໍພໍໄດ້ຢູ່. ພໍໄດ້ກິນຫັ້ນແຫຼະ. ພໍໄດ້ກິນເນາະ. ເອົາ ພີ່ນ້ອງເອີຍ ທາງໝໍແສງກໍບໍ່ມີຫຍັງໄດ້ມາໃຫ້ເພິ່ນມື້ນີ້ກໍໄດ້ ເພາະວ່າລືມເອົາຊຸດຍັງຊີບມາພີ່ນ້ອງເອີຍເນາະ ລືມເອົາຊຸດຍັງຊີບມາ ມີແຕ່ຊິເອົາເງິນນີ້ແຫຼະໃຫ້ເພິ່ນພໍໄດ້ຊື້ອາຫານ ເງິນເດີ ພໍໄດ້ຊື້ຢາເດີ ເປັນຫວັດເປັນໄອຊ້ຳນະ. ຂໍໃຫ້ເຈົ້າຢູ່ດີມີແຮງ ໂດຍ ໂດຍ ເດີ ຄວາມເຈັບໄຂ້ຄວາມຂາດ ໂດຍ ສາທຸ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ ໂດຍ ໂດຍ ສາທຸເນາະ. ກະເງິນໂຕນີ້ກະເປັນເງິນຂອງທາງໄອວີ ພີ່ນ້ອງເນາະ ກະເອົາໄວ້ຊ່ວຍເຫຼືອເບື້ອງຕົ້ນນີ້ແຫຼະພີ່ນ້ອງເອີຍ. ເພາະວ່າເຮົາມາມື້ນີ້ກະຍັງບໍ່ທັນໄດ້ມີຫຍັງມາໃຫ້ ກະພໍໄດ້ໃຫ້ເພິ່ນຕິດຕົງຕິດໄຖ່ໄວ້ກ່ອນເນາະ. ໂດຍ. ມີແຕ່ວ່າຖ້າວ່າທ່ານໃດທີ່ວ່າຢາກຊ່ວຍຈັກຊ່ອຍເພິ່ນ ພີ່ນ້ອງເນາະ ເລື່ອງເຂົ້າເລື່ອງນ້ຳຈຳປານີ້ ເປັນຈັ່ງໃດຊະ ຂາດແຄນຢູ່ບໍ່ເລື່ອງນີ້ກະ? ກຸ້ມປານມີກຸ້ມຫັ້ນແຫຼະ. ກໍແມ່ນາໄມ່ໄດ້ຫຼາຍນາໜ້ອຍໜຶ່ງ. ບໍ່ ກໍຫຼາຍຄົນເນາະ ຊ່ອຍເພິ່ນນະ ບໍ່ໄດ້ເຮັດນາ ຊ່ອຍຍາດຕິພີ່ນ້ອງນະ ເພິ່ນເອົາໃຫ້ ກິນນຳພີ່ນຳນ້ອງນີ້ແຫຼະເນາະ. ໂດຍ. ຕາມເພິ່ນເອົາໃຫ້ວ່າຊັ້ນຊະເນາະ. ໂດຍ. ໂດຍ ລູກແມ່ກໍເຖົ້າແລ້ວ ເຮັດນາກໍໄມ່ໄດ້. ເອົາ ພາກັນຄ່ອຍເຮັດຄ່ອຍຫາໄປ ສູ້ໄປຫັ້ນແຫຼະເດີ. ໂດຍ. ເອົາ ໂຊກດີເດີນ້ອງເດີ. ໂດຍ. ໂດຍ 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 ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍເນາະ ກະສຳລັບຄລິບນີ້ກະຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນເດີ ພີ່ນ້ອງເດີເນາະ. ມື້ນີ້ກະທາງບ່າວແສນເຂົ້າມາສຳພາດຄອບຄົວໜຶ່ງ ພີ່ນ້ອງເອີຍເນາະ ທີ່ວ່າເພິ່ນອາໄສຢູ່ ກໍຖືວ່າເປັນ ເກືອບວ່າເປັນອີກໝູ່ບ້ານແຫຼະ ພີ່ນ້ອງເອີຍເນາະ. ເພິ່ນກໍອາໄສຢູ່ໄຮ່ຢູ່ນານີ້ແຫຼະ ແຕ່ວ່ານາກໍຄືວ່າແຫຼະ ພີ່ນ້ອງ ເພິ່ນກໍມາອາໄສຢູ່ນຳພໍ່ນຳແມ່ ແຕ່ວ່າກໍເພິ່ນກໍບໍ່ມີ ພີ່ນ້ອງ. ແຕ່ກ່ອນເພິ່ນກໍອອກຄອບອອກຄົວນັ້ນແຫຼະເນາະ ແຕ່ວ່າພໍດີທາງລູກຜົວເພິ່ນນະຖືກຟ້າຜ່າ ພີ່ນ້ອງເອີຍເນາະ ຟ້າຜ່າ ແລ້ວກະແຕ່ກ່ອນເພິ່ນນະຊິເມືອສ້າງຄອບສ້າງຄົວຢູ່ທາງບ້ານຜົວພຸ້ນແຫຼະ. ບັດນີ້ພໍອັນ ພໍລູກຜົວເພິ່ນຟ້າຜ່າ ແລ້ວກະໄດ້ກັບມາຢູ່ນຳແມ່ນຳພໍ່ ພໍ່ແມ່ເພິ່ນກໍເຖົ້າແລ້ວ ພີ່ນ້ອງເອີຍ. ຢູ່ໄປກໍຄືເຫັນນີ້ແຫຼະ ເພິ່ນກໍມາອາໄສຢູ່ນຳພໍ່ນຳແມ່ ແຕ່ວ່າກໍບໍ່ມີຊີ້ນະ ພີ່ນ້ອງເອີຍເນາະ. ມື້ນີ້ກໍມາຖ່າຍສຳພາດຖາມໄຖ່ເພິ່ນ ພີ່ນ້ອງເອີຍ. ກະຟັງເບິ່ງແລ້ວກະອີ່ຕາອີ່ຕົນເພິ່ນ ຕົງທີ່ວ່າລູກເຕົ້າເພິ່ນຍັງນ້ອຍນະ ພີ່ນ້ອງເອີຍເນາະ. ລູກກຳລັງພວມຢູ່ພວມກິນ ບັດແມ່ບັດໄປທາງໃດກໍຍາກຊີ້ນະເນາະ. ຫາເງິນຫາຄຳນຳກໍບໍ່ທ່ວງບໍ່ທັນ ເພິ່ນກໍເລີຍຂໍຄວາມຊ່ວຍເຫຼືອໃຫ້ມາຖ່າຍ ເພື່ອວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ວຍຢາກຊ່ອຍຊີ້ນະ. ກະອີງຕາມທາງພໍ່ແມ່ພີ່ນ້ອງເພິ່ນຄິດເຫັນເນາະ. ເອົາ ຈັ່ງໃດກະລ່ຳລາໄປກ່ອນເດີພີ່ນ້ອງເດີເນາະ. ຈັ່ງໃດກະຝາກຄລິບນີ້ໃຫ້ພໍ່ແມ່ພີ່ນ້ອງເພິ່ນພິຈາລະນານຳກັນເດີພີ່ນ້ອງເດີເນາະ. ທາງບ່າວແສນຈະຂໍຕົວໄປກ່ອນແລ້ວ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ.